Freedom ສະບາຍດີເນາະ ມາພົບກັບອີພີໂສດນີ້ ຢູ່ໃນອີພີໂສດທີ່ມີຊື່ວ່າ ຂາຍດີຈົນເຈັງ. ສຳລັບອີພີໂສດນີ້ເນາະ ຈະມາເລົ່າເລື່ອງປະສົບການຂອງຂ້ອຍເອງ ຫຼືວ່າຂອງອັນ Freedom ເນາະ ໃນຄຳທີ່ວ່າຂາຍດີຈົນເຈັງ ເພື່ອຈະມາແຊໃຫ້ໄວລຸ້ນທີ່ກຳລັງເຮັດທຸລະກິດ ບໍ່ວ່າຈະເປັນຂະໜາດນ້ອຍເນາະ ຫຼືວ່າເລີ່ມຂາຍອອນລາຍເນາະ ຫຼືວ່າໄວລຸ້ນທີ່ກຳລັງເຮັດທຸລະກິດໃດໆກໍຕາມ ຈະມາແຊການເຮັດທຸລະກິດຂອງຂ້າພະເຈົ້າ ຫຼືວ່າການເຮັດທຸລະກິດຂອງ Freedom ນະ ສູ່ຟັງເນາະ. ແຕ່ກີ້ຂ້ອຍບໍ່ເຄີຍເຊື່ອເລີຍວ່າຄຳວ່າຂາຍດີຈົນເຈັງນະ ມັນຊິມີແທ້ ມັນຊິເປັນຈັ່ງໃດ ຂາຍດີມັນຊິເຈັງໄດ້ແນວໃດເນາະ. ຂ້ອຍກະເລີ່ມເຮັດທຸລະກິດ ບໍ່ວ່າຈະເປັນເລີ່ມການຂາຍອອນລາຍຫຍັງຕ່າງໆ ໂອ້ ຂາຍດີຈົນໄດ້ວ່າເປີດຮ້ານເປັນ Freedom Shop ເປັນຮ້ານຂາຍເກີບເນາະ. ໃນຊ່ວງເປີດຮ້ານນະກະຂາຍດີ ຂາຍເບິ່ງດີໆ ຂາຍດີ ແຕ່ວ່າຮູ້ສຶກວ່າມາຢູ່ໃນໄລຍະໜຶ່ງ ແຕ່ວ່າຮູ້ສຶກວ່າຕົວເອງບໍ່ມີເງິນ ແຕ່ວ່າໄດ້ຂາຍດີເດ້ ທັງໄດ້ມີຍອດຂາຍດີ ທັງມີກຳໄລຫຍັງຕ່າງໆ. ແລ້ວຕໍ່ມາໃນໄລຍະໜຶ່ງ ມາຄິດວ່າຊີວິດຕົວເອງ ເອົ້າ ເປັນຫຍັງຂາຍເຄື່ອງເບິ່ງດີໆ ເປັນຫຍັງຄືບໍ່ມີເງິນ ຄືບໍ່ມີກຳໄລອີ່ຫຍັງໃຫ້ຕົວເອງເລີຍ ຈົນມາຕົກຜະລຶກຄຳວ່າຂາຍດີຈົນເຈັງ. ບໍ່ວ່າທຸລະກິດຂະໜາດນ້ອຍ ຫຼືວ່າຂະໜາດໃຫຍ່ ຫຼືວ່າຂາຍອອນລາຍອີ່ຫຍັງທຳມະດາ ຂາຍຜັກຂາຍຫຍ້າຢູ່ບ້ານຢູ່ຊ່ອງຫັ້ນນະ ຄຳວ່າການເງິນ ຫຼືວ່າການບໍລິຫານການເງິນນີ້ສຳຄັນຫຼາຍ. ແຕ່ເລີ່ມເຮັດທຸລະກິດຄັ້ງທຳອິດເນາະ ບໍ່ວ່າຈະເປັນເລີ່ມການຂາຍອອນລາຍຂອງຂ້ອຍ ແລ້ວກະເລີ່ມມາເປີດຮ້ານເນາະ ຂ້ອຍບໍ່ມີການແບ່ງເງິນເລີຍ ບໍ່ວ່າຈະເປັນເງິນກິນກະຢູ່ກອງດຽວ ເງິນລົງທຶນກະຢູ່ກອງດຽວ ເງິນກຳໄລກະຢູ່ກອງດຽວ. ຕອນຂາຍດີເນາະ ເຮົາຊິມາເລົ່າເລື່ອງຊ່ວງຕອນຂາຍດີ ຕອນຂາຍດີປຶບປຶບປຶບ ລູກຄ້າເຂົ້າມາຊື້ເຄື່ອງໜ້າຮ້ານນີ້ຫຼາຍ ຮູ້ສຶກວ່າຕົວເອງລວຍ ຮູ້ສຶກວ່າຕົວເອງມີເງິນ ແຕ່ວ່າເຄື່ອງໃນຮ້ານບໍ່ມີ. ຫຼັງຈາກທີ່ເອົາເງິນກ້ອນນີ້ນະໄປຊື້ເຄື່ອງເຂົ້າມາຂາຍ ໃນໄລຍະນັ້ນບັດຮູ້ສຶກວ່າຕົວເອງເປັນຄົນຈົນ ຫຼືວ່າຕົວເອງເປັນຄົນທຸກທີ່ບໍ່ມີເງິນ ເພາະເງິນໄປກອງຢູ່ນຳເຄື່ອງເດ້ ເຮົາບໍ່ໄດ້ແບ່ງເງິນ. ການແບ່ງເງິນ ຫຼືວ່າການບໍລິຫານເງິນນີ້ໂຄດສຳຄັນ ສຳຄັນຫຼາຍເດີ້. ຜູ້ໃດທີ່ກຳລັງຈະເຮັດທຸລະກິດ ຫຼືວ່າໄວລຸ້ນທີ່ກຳລັງເລີ່ມເຮັດທຸລະກິດໃໝ່ໆເນາະ ຢ່າລືມສຶກສາເລື່ອງບໍລິຫານການເງິນ. ຢ່າສຶກສາແຕ່ marketing ຢ່າສຶກສາແຕ່ຍອດຂາຍຢ່າງດຽວເນາະ. ການບໍລິຫານການເງິນນີ້ໂຄດສຳຄັນຫຼາຍ. ຈັກໜ້ອຍຖ້າວ່າຂາຍດີແລ້ວບໍ່ມີເງິນເກັບ ຂາຍດີແລ້ວບໍ່ມີເງິນໂຮມ ຈັກໜ້ອຍເປັນແບບຂ້ອຍເນາະ ກໍຄືຂາຍດີຈົນເຈັງ. ຢ່າລືມສຶກສາບໍລິຫານການເງິນເດີ້ໄວລຸ້ນ. ຈັດໄປ.